ສະບາຍດີທຸກຄົນ, ມື້ນີ້ຄລິບອາດຈະຍາວແດ່ຈັກໜ້ອຍເດີທຸກຄົນ. ເຊິ່ງມື້ນີ້ຂ້ອຍຊິພາມາເລາະຕະຫຼາດສາມັກຄີໄຊ ຫຼືວ່າທີ່ວ່າຄົນສະຫວັນນະເຂດເຮົາຮູ້ຈັກໃນນາມຕະຫຼາດນ້ອຍເນາະທຸກຄົນເນາະ. ເຊິ່ງຕະຫຼາດເພິ່ນຫັ້ນຈະເປັນຕະຫຼາດຕອນແລງເນາະທຸກຄົນ, ຈະເປັນພວກອາຫານການກິນເນາະ, ພວກໝາກໄມ້ເນາະທຸກຄົນເນາະ. ແຕ່ກະຖາມວ່າເສື້ອຜອກເສື້ອຜ້າມີບໍ່? ກໍຄືມີຄົບທຸກສິ່ງທຸກຢ່າງ ຄືຕະຫຼາດທົ່ວໄປຫັ້ນແຫຼະເນາະທຸກຄົນເນາະ. ຂ້ອຍກໍຈະພາເລາະເລີຍເດີທຸກຄົນເນາະ. ແລ້ວກໍຈະມີພວກເຄື່ອງປະດັບ ພວກເງິນ ພວກເຄື່ອງປະດັບທົ່ວໄປກໍຫຼາຍເນາະທຸກຄົນເນາະ. ນີ້ ສຳລັບໃຜທີ່ຢາກມາຈັບຈ່າຍໃຊ້ສອຍຊື້ເຄື່ອງອີ່ຫຍັງກໍສາມາດມາໄດ້ ແຕ່ມາຕອນແລງເດີທຸກຄົນ, ຕອນບ່າຍໂມງລົງໄປເນາະ. ພວກເປັນອາຫານສົດ ພວກເປັນກັບເຂົ້າກັບນ້ຳ ພວກເພິ່ນກໍຈະມາລົງເນາະທຸກຄົນເນາະ. ບັນຍາກາດໂດຍລວມກໍຈະປະມານນີ້ທຸກຄົນ. ຄົນກໍຫຼາຍພໍສົມຄວນເນາະ ເພາະວ່າຕອນຂ້ອຍໄປນັ້ນກໍປະມານ 1 ໂມງນະທຸກຄົນ, ປະມານບ່າຍໂມງເນາະ. ແລ້ວກໍຊິພາມາກິນໝີ່ຮ້ານນີ້ທຸກຄົນນີ້ເດີ. ສຳລັບໃຜທີ່ແບບວ່າມາເລາະແລ້ວຢາກກິນໝີ່ແຊບໆ ກໍຄືຮ້ານເອື້ອຍເພິ່ນເລີຍເນາະ, ເພາະວ່າຮ້ານນີ້ຫັ້ນ ຂ້ອຍກິນຕັ້ງແຕ່ຄາວຂ້ອຍຮຽນທຸກຄົນ. ຂ້ອຍກໍຈົບຈາກຮຽນມານີ້ກໍຈົບປີ 2019 ເນາະ. ຂ້ອຍກິນຕັ້ງແຕ່ຂ້ອຍຮຽນປີ 1 ມາ ກໍຈະແມ່ນ 6 7 8 9 ປີແລ້ວບໍທຸກຄົນ ທີ່ວ່າຂ້ອຍກິນຫັ້ນນະ. ທຸກຄັ້ງທີ່ຂ້ອຍໄປເລາະຕະຫຼາດ ຂ້ອຍກໍຈະໄປກິນໝີ່ຮ້ານລາວທຸກຄົນ, ແຊບໄດ໋ເນາະ ແຊບ. ສຳລັບຄົນທີ່ມັກກິນຄືຂ້ອຍກໍຈະບອກວ່າແຊບເນາະ ແລະສຳລັບໃຜທີ່ຢາກລອງກໍສາມາດໄປລອງເບິ່ງໄດ້ເດີທຸກຄົນເນາະ. ແລະ ຫຼັງຈາກນັ້ນຂ້ອຍກໍຊິພາເລາະມາໂຊນທາງນີ້ເນາະທຸກຄົນ, ກໍຊິມີພວກປານ້ຳຂອງເນາະ, ປານ້ຳຂອງນີ້ກໍຫຼາຍທຸກຄົນ, ແລ້ວກໍພວກຜັກສົດໆ ທີ່ວ່າປະຊາຊົນເພິ່ນເກັບມາໃໝ່ໆເນາະທຸກຄົນເນາະ. ສຳລັບໃຜທີ່ຢາກໄດ້ຜັກສົດກໍສາມາດມາຕະຫຼາດນີ້ໄດ້ເລີຍທຸກຄົນ. ພວກອາຫານທະລອກທະເລ ພວກອາຫານທົ່ວໄປກໍຫຼາຍເນາະ, ຫຼາຍ ໃຫ້ວ່າຫຼາຍ. ສຳລັບໃຜທີ່ມານີ້ກໍຄືຈົບເລີຍນະເນາະ, ກໍຄືຈົບເລີຍ. ພວກໄຂ່ພວກອີ່ຫຍັງນີ້ກໍຫຼາຍທຸກຄົນ, ມີທັງໄຂ່ໄກ່ ມີທັງໄຂ່ເປັດເນາະ, ພວກນ້ຳພວກອີ່ຫຍັງນີ້ກໍຫຼາຍເນາະ. ສາມາດມາເລືອກມາຫາໄດ້ເລີຍທຸກຄົນ, ໃຜຢາກກິນແບບໃດກໍສາມາດມາເລືອກໄດ້ເລີຍເນາະ. ພວກຜັກພວກອັນນີ້ນະສົດແຮງທຸກຄົນ, ເພາະວ່າຕາມທີ່ຂ້ອຍຖາມເພິ່ນນະ ແມ່ນເກັບມາໃໝ່ໆເນາະ, ແມ່ນເກັບມາໃໝ່ໆ. ນີ້ແຫຼະທຸກຄົນ, ພາບບັນຍາກາດໂດຍລວມກະຈະປະມານນີ້ເນາະ. ນີ້ເດ ຫຼັງຈາກນັ້ນຂ້ອຍກໍຊິພາເລາະອອກມາທາງນີ້. ຊີ້ນແຫ້ງນີ້ກໍຄືຊົງແຊບເດີທຸກຄົນເນາະ, ເພາະວ່າເສັ້ນໃຫຍ່ໆເນາະ, ເສັ້ນໃຫຍ່ແຮງອີ່ຫຼີຊີ້ນແຫ້ງ. ແລ້ວຂ້ອຍມາຊິອ່ອນມະເຂືອ ມະເຂືອມ້າຫັ້ນນະທຸກຄົນ, ມະເຂືອຫຳມ້າຫັ້ນນະເນາະ, ຄືວ່າໃຫຍ່ຄັກໆ ຄືວ່າ ປາແດກອີ່ຫຍັງເພິ່ນກໍມີເດ້ທຸກຄົນ, ປາແດກກໍຫອມໆເນາະ. ເຊິ່ງປາແດກກໍເປັນອາຫານຫຼັກຂອງຄົນລາວເຮົາເນາະທຸກຄົນ. ເຊິ່ງໃນທຸກການເຮັດອາຫານຫັ້ນນະ ຂອງຄົນລາວຈະມີປາແດກຢູ່ໃນນັ້ນເນາະທຸກຄົນ. ສະນັ້ນຈຶ່ງເວົ້າໄດ້ວ່າປາແດກຄືອາຫານຫຼັກໆຂອງຄົນລາວເຮົາເລີຍເນາະ. ຫຼັງຈາກນັ້ນເຮົາກໍຊິພາເລາະມາທາງນີ້ ບາດນີ້ທຸກຄົນ. ນີ້ເນາະ ກໍຈະເປັນໄຂ່ ຈະເປັນພວກອັນນີ້ເນາະທຸກຄົນເນາະ, ກໍຫຼາກຫຼາຍເນາະ. ນີ້ເນາະ ນີ້ ເຮົາຈະມາ ປາອີ່ຫຍັງກໍມີໄດ໋ທຸກຄົນ, ປາກໍລາຄາໂອເຄໄດ໋, ໂລໜຶ່ງກໍ 55,000 ກີບເນາະທຸກຄົນ, ຖືວ່າໂອເຄໃນລາຄານີ້ເນາະ, ໃນຍຸກທີ່ວ່າເງິນເຟີ້ເນາະທຸກຄົນເນາະ, ໃນຍຸກທີ່ວ່າທຸກສິ່ງທຸກຢ່າງມັນແພງຂຶ້ນເນາະ, ແລະເຮົາຊິໄປໂທດພໍ່ຄ້າແມ່ຄ້າກໍບໍ່ໄດ້ໄດ໋ທຸກຄົນ ວ່າເປັນຫຍັງຄືຂາຍແພງແທ້ນັ້ນນະ, ເພາະວ່າເຮົາກໍຕ້ອງເບິ່ງຕົ້ນທຶນເນາະທຸກຄົນເນາະ, ຕ້ອງເບິ່ງທີ່ໄປທີ່ມາ ການຊື້ຂອງຄືກັນໄດ໋. ແລະບາງຄົນນະຕໍ່ເນາະ ຊື້ຂອງນະ, ຂ້ອຍເວົ້າເລີຍທຸກຄົນ, ຂ້ອຍຊື້ຂອງບໍ່ເຄີຍຕໍ່ໄດ໋ ຖ້າບໍ່ແມ່ນນຳຫວຽດເນາະ. ຖ້ານຳຫວຽດກະບາງຄັ້ງກະຕໍ່ ບາງຄັ້ງກະບໍ່ຕໍ່, ເພາະຂ້ອຍຄິດວ່າຫັ້ນນະ ທຸກຄົນຄ້າຂາຍກະຕ້ອງການກຳໄລແມ່ນບໍ່ທຸກຄົນ? ກຳໄລມັນກະບໍ່ໄດ້ຫຼາຍ, ກຳໄລລະ 5 ລະ 10 ເຮົາຊິໄປຕໍ່ເຂົາຫຼາຍກະບໍ່ໄດ້ເນາະ, ເຮົາກະຕ້ອງຄິດເຫັນໃຈເພິ່ນໃຈໂຕນຳ. ບາງຄົນນະຕໍ່ແທ້ຕໍ່ວ່າ, ຂ້ອຍເຫັນຂ້ອຍຈົນລຳຄານແທນໄດ໋ທຸກຄົນ. ຕໍ່ເນາະ. ຫຼັງຈາກນັ້ນກະອອກມາໂຊນທາງນີ້ກະຄືເບິດເນາະທຸກຄົນເນາະ, ຂອບໃຈຫຼາຍໆ.